ສະບາຍດີ, ຂໍຕ້ອນຮັບເຂົ້າສູ່ລາຍການພອດແຄສ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ເຊິ່ງຈະເປັນລາຍການທີ່ນຳສະເໜີຄວາມຮູ້ ແລະ ຂໍ້ມູນກ່ຽວກັບວຽກງານຕະຫຼາດທຶນ ມາສົນທະນາ ແລະ ໂອ້ລົມກັນ. ໃນມື້ນີ້ພິເສດ, ພວກເຮົາຈະໄດ້ນຳເອົາຫົວຂໍ້ ສອງຫົວຂໍ້ສຳຄັນມາສົນທະນາກັນ. ຫົວຂໍ້ທຳອິດ ກ່ຽວກັບສິດ ແລະ ພັນທະຂອງຜູ້ຖືຫຸ້ນໃນບໍລິສັດຈົດທະບຽນໃນຕະຫຼາດຫຼັກຊັບ. ຫົວຂໍ້ທີສອງ ກ່ຽວກັບການລົງທຶນໃນຫຸ້ນຂອງຜູ້ລົງທຶນທີ່ເປັນພະນັກງານລັດຖະກອນ ສາມາດລົງທຶນໄດ້ຫຼືບໍ່? ລາຍລະອຽດຈະມີຄືແນວໃດນັ້ນ. ຖືວ່າເນື້ອຫາສາລະໃນມື້ນີ້ສຳຄັນ ແລະ ເປັນປະໂຫຍດຢ່າງຍິ່ງ ສຳລັບທຸກທ່ານເລີຍທີ່ມີຄວາມສົນໃຈໃນວຽກງານຕະຫຼາດທຶນ. ໃນມື້ນີ້ພວກເຮົາໄດ້ຮັບກຽດຈາກຜູ້ຊົງຄຸນວຸດທິ ແລະ ຜູ້ທີ່ວ່າມີຄວາມຊຳນິຊຳນານກ່ຽວກັບວຽກງານຕະຫຼາດທຶນສອງທ່ານນຳກັນ. ທ່ານທຳອິດແມ່ນທ່ານ ວິລະເດດ ທອງວັນຄຳ ຫົວໜ້າພະແນກຄຸ້ມຄອງການອອກຈຳໜ່າຍຫຼັກຊັບ ຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ທ່ານທີສອງ ທ່ານ ວຽງແກ້ວ ພົງສາ ຫົວໜ້າພະແນກນາຍໜ້າຊື້ຂາຍຫຼັກຊັບ ຈາກທາງບໍລິສັດຫຼັກຊັບ LDBS ຈຳກັດຜູ້ດຽວ. ເຈົ້າ ສະບາຍດີທັງສອງທ່ານ. ອີກເທື່ອໜຶ່ງ ຂໍສະແດງຄວາມຍິນດີຕ້ອນຮັບ ແລະ ຂໍສະແດງຄວາມຂອບໃຈທີ່ໃຫ້ກຽດເຂົ້າຮ່ວມສົນທະນາກັນໃນລາຍການຂອງພວກເຮົາໃນມື້ນີ້. ຂໍກ້າວເຂົ້າສູ່ຫົວຂໍ້ທຳອິດທີ່ເຮົາສົນທະນາກັນ. ຂໍອະນຸຍາດຖາມທ່ານ ວຽງແກ້ວ ຕື່ມວ່າ ຢາກໃຫ້ທາງທ່ານນີ້ຊ່ວຍປູພື້ນຖານຄວາມຮູ້ໃຫ້ພວກເຮົາກ່ອນວ່າ ກ່ອນທີ່ຈະເວົ້າເຖິງສິດ ແລະ ພັນທະຂອງຜູ້ຖືຫຸ້ນ, ຢາກຮູ້ວ່າຜູ້ຖືຫຸ້ນໃນບໍລິສັດຈົດທະບຽນນີ້ແມ່ນໃຜເຈົ້າ? ເຈົ້າ, ກ່ອນອື່ນເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບຄຳວ່າຫຸ້ນເນາະ ມັນແມ່ນຫຍັງ? ອີງຕາມກົດໝາຍວ່າດ້ວຍຫຼັກຊັບເນາະ, ຫຸ້ນໝາຍເຖິງຫຼັກຊັບປະເພດທຶນທີ່ບໍລິສັດມະຫາຊົນໃຊ້ລະດົມທຶນເນາະ, ເຊິ່ງຈະແບ່ງອອກເປັນໜ່ວຍ, ແຕ່ລະໜ່ວຍມີມູນຄ່າເທົ່າກັນ, ເຊິ່ງຜູ້ຖືຄອງຫຸ້ນຈະມີສະຖານະພາບເປັນເຈົ້າຂອງບໍລິສັດ ແລະ ຈະໄດ້ຮັບສິດຜົນປະໂຫຍດຕາມອັດຕາສ່ວນທີ່ຕົນເອງຖືຄອງ. ເຈົ້າ, ຖືວ່າຜູ້ຖືຫຸ້ນນີ້ມີຖານະເປັນເຈົ້າຂອງບໍລິສັດ. ເຈົ້າ, ແມ່ນແລ້ວ. ຄັນຊັ້ນແລ້ວ ເພິ່ນມີການແບ່ງປະເພດຂອງຫຸ້ນບໍ່ວ່າຫຸ້ນນີ້ມີຈັກປະເພດ? ໂດຍທົ່ວໄປແລ້ວເນາະ, ຫຸ້ນຈະແບ່ງອອກເປັນສອງປະເພດຫຼັກໆເນາະ, ຄື ໜຶ່ງ ຫຸ້ນສາມັນ ແລະ ຫຸ້ນບຸລິມະສິດ. ເຈົ້າ. ຄັນຊັ້ນແລ້ວ ສຳລັບຜູ້ຖືຫຸ້ນສາມັນທີ່ຈົດທະບຽນໃນຕະຫຼາດຫຼັກຊັບແລ້ວ ມີສິດ ແລະ ພັນທະຄືແນວໃດເຈົ້າ? ສຳລັບສິດ ແລະ ໜ້າທີ່ຂອງຜູ້ຖືຫຸ້ນສາມັນເນາະ, ຫຼັກໆກໍຄືຈະມີສິດໃນຖານະເປັນເຈົ້າຂອງບໍລິສັດເນາະ ແລະ ມີສິດອອກສິດອອກສຽງໃນກອງປະຊຸມຜູ້ຖືຫຸ້ນເນາະ ແລະ ຈະໄດ້ຮັບຜົນຕອບແທນກໍຄືເງິນປັນຜົນເນາະ ຕາມຜົນປະກອບການຂອງບໍລິສັດເນາະ. ສຳລັບການລົງທຶນໃນຫຸ້ນສາມັນແມ່ນຈະບໍ່ມີການຄົບກຳນົດເນາະ ແລະ ສຸດທ້າຍແມ່ນຈະມີສິດໃນການຊື້ຫຸ້ນທີ່ບໍລິສັດອອກໃໝ່ເພື່ອເພີ່ມທຶນ. ອໍ ກໍລະນີທີ່ບໍລິສັດມີແຜນທີ່ຈະອອກຈຳໜ່າຍຫຸ້ນໃໝ່, ເຈົ້າ ຜູ້ຖືຫຸ້ນເດີມກໍຄືຜູ້ຖືຫຸ້ນສາມັນນີ້ສາມາດມີສິດຊື້ໄດ້ກ່ອນ. ເຈົ້າ ແມ່ນ. ເຈົ້າ ສຳລັບທາງດ້ານສິດ ແລະ ໜ້າທີ່ຂອງຜູ້ຖືຫຸ້ນບຸລິມະສິດນີ້ມີຄືແນວໃດເດເຈົ້າ? ສຳລັບຜູ້ຖືຫຸ້ນບຸລິມະສິດເນາະ, ມັນກໍຈະຄ້າຍໆຄືກັບຜູ້ຖືຫຸ້ນສາມັນເນາະ, ເຊິ່ງຈະມີສະຖານະເປັນເຈົ້າຂອງຄືກັນເນາະ, ແຕ່ວ່າຜູ້ຖືຫຸ້ນບຸລິມະສິດຈະບໍ່ມີສິດໃນການອອກສິດອອກສຽງໃນກອງປະຊຸມຜູ້ຖືຫຸ້ນເນາະ. ສ່ວນຜົນຕອບແທນກໍຄືເງິນປັນຜົນກໍຈະໄດ້ຮັບໃນອັດຕາທີ່ຄົງທີ່, ອາດຈະໜ້ອຍ ຫຼື ຫຼາຍກວ່າຜູ້ຖືຫຸ້ນສາມັນເນາະ ແລະ ກໍຈະບໍ່ມີຄົບກຳນົດໄຖ່ຖອນຄືກັນກັບຫຸ້ນສາມັນ, ແຕ່ຈະມີບຸລິມະສິດໃນການຮຽກຄືນ ກໍລະນີບໍລິສັດດັ່ງກ່າວຖືກຍົກເລີກເນາະ, ຈະມີການຂາຍຊັບສິນເພື່ອຄືນທຶນຄືນໃຫ້ຜູ້ຖືຫຸ້ນ, ຜູ້ຖືຫຸ້ນບຸລິມະສິດຈະໄດ້ຮັບສິດກ່ອນຜູ້ຖືຫຸ້ນສາມັນ. ເຈົ້າ ໝາຍເຖິງວ່າມີຄວາມແຕກຕ່າງກັນເລັກນ້ອຍເນາະ ທາງດ້ານຜູ້ຖືຫຸ້ນບຸລິມະສິດ ແລະ ຜູ້ຖືຫຸ້ນສາມັນ. ເຈົ້າ ເຈົ້າ ຢາກຖາມຕື່ມວ່າ ໂດຍທົ່ວໄປແລ້ວນີ້ ບັນດາບໍລິສັດທີ່ອອກຈຳໜ່າຍຫຸ້ນໃຫ້ແກ່ມວນຊົນນີ້ ແມ່ນອອກຈຳໜ່າຍຫຸ້ນປະເພດໃດເຈົ້າ? ສຳລັບໃນຕະຫຼາດຫຼັກຊັບລາວເຮົາເນາະ ທີ່ມີທັງໝົດ 12 ບໍລິສັດເນາະ ທີ່ເພິ່ນເຂົ້າມາຈົດທະບຽນໃນຕະຫຼາດຫຼັກຊັບລາວ, ທັງໝົດນີ້ແມ່ນເພິ່ນອອກເປັນຫຸ້ນສາມັນເນາະ, ຈະບໍ່ມີຫຸ້ນບຸລິມະສິດ. ເຈົ້າ ແຕ່ໝາຍເຖິງວ່າກໍສາມາດອອກໄດ້ທັງຫຸ້ນສອງປະເພດເນາະ ໃຫ້ແກ່ມວນຊົນນີ້. ເຈົ້າ ໄດ້ ແມ່ນ. ເຈົ້າ ສຳລັບຄຳຖາມທີສອງ ຫຼືວ່າປະເດັນທີສອງທີ່ເຮົາຈະມາສົນທະນາກັນໃນມື້ນີ້ ກໍຄືວ່າຜູ້ລົງທຶນໃນຫຸ້ນນີ້ສາມາດເປັນພະນັກງານລັດຖະກອນໄດ້ບໍ່? ອັນນີ້ຂໍອະນຸຍາດໃຫ້ທາງທ່ານ ວິລະເດດ ທອງວັນຄຳ ໃຫ້ຂໍ້ມູນເພີ່ມຕື່ມເຈົ້າ. ຕິດພັນກັບບັນຫາດັ່ງກ່າວເນາະ, ຖືວ່າເຮົາກໍໄດ້ຮັບຄຳຖາມຄ່ອນຂ້າງຫຼາຍເນາະ, ຕິດພັນກັບວ່າພະນັກງານລັດຖະກອນສາມາດລົງທຶນໃນຫຼັກຊັບທີ່ຈົດທະບຽນໃນຕະຫຼາດຫຼັກຊັບຫັ້ນໄດ້ຫຼືບໍ່ເນາະ. ຕໍ່ບັນຫາດັ່ງກ່າວ ຖືວ່າເບື້ອງສຳນັກງານ ຄຄສ ເອງ ເຮົາກໍໄດ້ມີການຄົ້ນຄວ້າ ແລະກະໄດ້ລາຍງານລັດຖະບານ ແລະກະ ເຈົ້າ ຄະນະປະຈຳສະພາແຫ່ງຊາດເນາະ ແລະ ລ່າສຸດນີ້ ໃນ ນປີ 2020 ຖືວ່າເຮົາໄດ້ອອກແຈ້ງການໃຫ້ມວນຊົນຮັບຊາບວ່າ ພະນັກງານລັດຖະກອນສາມາດລົງທຶນໃນຫຼັກຊັບໄດ້. ຖືວ່າທາງພາກລັດໄດ້ອອກເປັນນິຕິກຳສະເພາະໃນລະດັບແຈ້ງການເລີຍເນາະ. ແມ່ນເຈົ້າ. ລາຍລະອຽດມີຄືແນວໃດ? ລາຍລະອຽດໃນແຈ້ງການດັ່ງກ່າວກໍຖືວ່າ ເຮົາໄດ້ອອກແຈ້ງການວ່າ ຜູ້ລົງທຶນໃນຫຼັກຊັບທີ່ເປັນລັດຖະກອນ ຖືວ່າບໍ່ໄດ້ຂັດຂໍ້ຫ້າມ ເຈົ້າ ຂອງກົດໝາຍວ່າດ້ວຍພະນັກງານລັດຖະກອນເນາະ. ຖືວ່າການລົງທຶນໃນຫຼັກຊັບຂອງພະນັກງານລັດຖະກອນ ແມ່ນສາມາດເປັນຜູ້ຖືຫຸ້ນໄດ້. ສາມາດເຮັດໄດ້. ໂດຍ ຖືວ່າໃນໄລຍະຜ່ານມານີ້ ເຮົາພະນັກງານລັດຖະກອນນີ້ມີຂໍ້ກັງວົນກ່ຽວກັບວ່າ ມີຂໍ້ຫ້າມໃນກົດໝາຍວ່າດ້ວຍລັດຖະກອນເນາະ. ແມ່ນແລ້ວ. ແລະ ອັນນີ້ ທັງນີ້ທາງພາກລັດກໍໄດ້ມີການອອກແຈ້ງການສະເພາະແລ້ວວ່າສາມາດລົງທຶນໃນຫຼັກຊັບທີ່ຈົດທະບຽນໃນຕະຫຼາດຫຼັກຊັບໄດ້ເນາະ. ເຈົ້າ. ທ່ານຜູ້ຊົມ, ໃນມື້ນີ້ກໍຖືວ່າເຮົາໄດ້ສົນທະນາກັນໃນປະເດັນທີ່ສຳຄັນ ແລະ ກໍລົງເລິກ ທີ່ທັງສອງທ່ານໄດ້ໃຫ້ຂໍ້ມູນນຳພວກເຮົາ, ບໍ່ວ່າຈະເປັນກ່ຽວກັບສິດ ແລະ ໜ້າທີ່ຂອງຜູ້ຖືຫຸ້ນໃນບໍລິສັດທີ່ຈົດທະບຽນໃນຕະຫຼາດຫຼັກຊັບ ວ່າມີສິດ ແລະ ໜ້າທີ່ຄືແນວໃດ, ລວມທັງປະເພດຂອງຫຸ້ນທີ່ອອກຈຳໜ່າຍໃຫ້ແກ່ມວນຊົນ ກໍມີທັງຫຸ້ນສາມັນ ແລະ ຫຸ້ນບຸລິມະສິດ. ປະເດັນສຸດທ້າຍກໍກ່ຽວກັບການລົງທຶນໃນຫຸ້ນຂອງພະນັກງານລັດຖະກອນນີ້ ທ່ານ ວິລະເດດ ທອງວັນຄຳ ກໍໄດ້ໃຫ້ຂໍ້ມູນພວກເຮົາວ່າສາມາດລົງທຶນໄດ້ເນາະ, ເຊິ່ງທາງລັດຖະບານກໍໄດ້ມີການອອກແຈ້ງການຄັກແນ່ເຈົ້າ. ສຳລັບມື້ນີ້ຕ້ອງຂໍສະແດງຄວາມຂອບໃຈທັງສອງທ່ານທີ່ໄດ້ໃຫ້ກຽດເຂົ້າຮ່ວມໂອ້ລົມໃນລາຍການຂອງພວກເຮົາ. ຫວັງຢ່າງຍິ່ງວ່າໂອກາດໜ້າພວກເຮົາຈະໄດ້ມີໂອກາດຮຽນເຊີນມາໂອ້ລົມສົນທະນາກັນໃນຫົວຂໍ້ສຳຄັນອື່ນໆຕື່ມອີກ. ຂໍຂອບໃຈເຈົ້າ.